ເຮັດ ເຕັມ. ເຮັດບໍ່ໄດ້ ໂຕ ແມ່ນຫຍັງແມ່ນຢາບາດນີ້ເນາະ. ສຳຄັນເຮົາບໍ່ເປັນແບບນີ້ ຮຽນແບບນີ້ກ່ອນ. ເປັນແບບນີ້ກໍ ໂຕນີ້ໄດ້ສະເປັນແລ້ວບໍ່? ໂຕນີ້ຂີ່ໄດ້ແລ້ວບໍ່? ໂດຍ ຂີ່ແລ້ວ ເປັນແລ້ວ. ໂດຍ ເປັນແລ້ວ ເປັນແລ້ວເນາະ. ກໍໃຫ້ນີ້ເງິນນີ້ກໍອັນຊ່ວຍເຮົາ ຕັ້ງໃຈຊ່ວຍເຮົາມາ ອັນຢາກໄດ້ເຮົາ. ໂດຍ ເຮົາຢາກຫາ ຢາກຮູ້ເດ້ ເຂົ້າໄປ ເອີຍ ຊ່ວຍນາງແຊທຸກຍາກ ເຮົາຢາກມີບຸນ. ຖືວ່າງຽບເຫງົາພີ່ນ້ອງເນາະ ທາງໂຮງຮຽນໜ້າຈະໄດ້ປິດໄປພຸ້ນແລ້ວ ບັດນີ້ເດືອນ 9 ຈັ່ງຊິເຂົ້າມາຮຽນຕໍ່ອີກເນາະ. ມີແຕ່ວ່າໂຮງຮຽນພິເສດເທົ່ານັ້ນຈັ່ງຊິໄດ້ຮຽນຕໍ່. ອັນນີ້ໂຮງຮຽນບ້ານນອກເຮົາກະຊິປິດຕາມຊ່ວງແຕ່ລະປີເນາະພີ່ນ້ອງເນາະ. ເອົາ ຖືວ່າເປີດພາບມາກະຢູ່ມຸມເກົ່າມຸມເດີມເນາະ ແຕ່ວ່າກະຫ່າງເຫີນກັນນານແລ້ວພີ່ນ້ອງເນາະ. ມຸມນີ້ນີ້ ພີ່ນ້ອງເຮົາອາດຈະຮູ້ຄຸ້ນເຄີຍກັນດີເນາະ ແຕ່ວ່າມັນກະນານແລ້ວພີ່ນ້ອງເອີຍ. ຢູ່ມຸມກົກມີ້ໃຫຍ່ ແລະຂ້າງຂວານີ້ກະເປັນໂຮງຮຽນ ເປັນໂຮງຮຽນບ້ານສະແລວເນາະພີ່ນ້ອງເນາະ. ແລະກະຕົງໄປນີ້ກະແມ່ນໜ້າບ້ານເຮືອນຊານທາງສາວແຊເນາະພີ່ນ້ອງເນາະ ແມ່ຮ້າງລູກໜຶ່ງເນາະ. ມື້ນີ້ກະມາຢ້ຽມມາຢາມ ຫຼືວ່າມາເປັນສະພານບຸນໃຫ້ທາງອ້າຍໃຈດີ ອ້າຍຄົນເກົ່າຄົນເດີມກ່ອນໜ້າແຫຼະເນາະ. ມື້ນີ້ກະອີກລອບໜຶ່ງພີ່ນ້ອງເນາະ ສຳລັບທາງແມ່ຮ້າງສາວແຊເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຄືເກົ່າຄືເດີມເດີພີ່ນ້ອງເດີເນາະ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ມາຢູ່ບ້ານສະແລວ ມາເປັນສະພານບຸນໃຫ້ທາງອ້າຍໃຈດີ ເຂດຂອງທາງສາວແຊນີ້ແຫຼະພີ່ນ້ອງເນາະ. ເອົາ ອັບເດດສະພາບອາກາດ ຫຼັງຈາກຟ້າຝົນຕົກໄປ ຢຸດໄປບໍ່ກີ່ຊົ່ວໂມງເນາະ 1 ເຖິງ 2 ຊົ່ວໂມງ ກັບມາຮ້ອນເອົ້າ ເຫື່ອແຕກເຫື່ອແຕນ ບາດນີ້ພີ່ນ້ອງເນາະ. ໃສ່ເສື້ອແຂນຍາວກໍບໍ່ໄດ້ ເພາະວ່າມັນຮ້ອນແຮງເນາະພີ່ນ້ອງເນາະ. ເອົາເນາະ ກະເບິ່ງນຳກັນເນາະ ດຽວໂຄ້ງໄປພຸ້ນກ່ອນພີ່ນ້ອງເນາະ. ຢູ່ບ້ານສະແລວເຮົານີ້ ກ່ອນໜ້າກະເຮົາຮູ້ຈັກກັນ ກະຖືວ່າຫຼາຍເຂດຢູ່ເນາະ ເຂດທາງນ້ອງຈົງ ນ້ອງຈົງ ແລ້ວພ່ວງມາກະທາງນ້ອງໄລເນາະ ນ້ອງໄລ. ແຕ່ວ່າທາງນ້ອງໆເພິ່ນແຕ່ລະເຂດນີ້ເພິ່ນກະໂອເຄໄປແລ້ວເນາະ ກະສົມບູນໄປແລ້ວພີ່ນ້ອງເອີຍເນາະ. ຫາຢູ່ຫາກິນ ມີເຮືອນຊານລານແປດ ມີທີ່ດິນທີ່ທາງເປັນຂອງຕົວເອງແລ້ວເນາະພີ່ນ້ອງເນາະ. ຊຶ່ງໃນຕອນນີ້ກະສຳລັບທາງບໍ່ຊຽງນີ້ກະຢາກເຮັດຄືທາງນ້ອງທາຍກັບນ້ອງມາຍນີ້ແຫຼະພີ່ນ້ອງເນາະ ຢາກດັນໃຫ້ນ້ອງເພິ່ນມີທີ່ດິນທີ່ທາງນຳກັນກ່ອນເນາະ. ເລື່ອງງົບນີ້ກະນຳບໍ່ຊຽງນີ້ບໍ່ມີພີ່ນ້ອງເນາະ ແຕ່ວ່າທາງທີມງານແຈ້ງມາກະ ຖ້າເປັນເງິນບາດກະຊິລາວໆປະມານ 15,000 16,000 17,000 ນີ້ແຫຼະພີ່ນ້ອງເນາະ ກະຍັງຂາດຫຼາຍ. ເພາະວ່າເລື່ອງທີ່ດິນທີ່ທາງ ມື້ວານນີ້ເຮົາກະເຂົ້າໄປເບິ່ງນຳກັນແລ້ວເນາະ ສຳລັບທາງຕິດກັບຂ້າງກັບເຮືອນນ້ອງນ້ຳ ແຕ່ວ່າມັນກວ້າງເດ້ພີ່ນ້ອງເອີຍ ກວ້າງ ກວ້າງ ແຕ່ວ່າດິນມັນຈະເປັນດິນສາມຫຼ່ຽມ ດິນສາມຫຼ່ຽມເລີຍ ແຕ່ວ່າກວ້າງທັງເບີຕິດກັບຫ້ອງນ້ຳຂອງທາງນ້ອງນ້ຳຫັ້ນແຫຼະເນາະ. ແຕ່ວ່າມັນກໍຕ້ອງໃຊ້ລົດແທັກເຕີມາປັບ ມັນຈັ່ງຈະງາມພີ່ນ້ອງເນາະ. ດິນຢູ່ຫັ້ນກໍເໝາະຢູ່ ເພາະວ່າໃກ້ປ່າໃກ້ດອນ ຫາໜໍ່ມົງໜໍ່ໄມ້ ຫາແນວຢູ່ແນວກິນເນາະ ກໍໄຄກວ່າໝ່ອງໄດ້ຢູ່ຢູ່ເນາະ. ເອົາ ຫັ້ນນະ ກໍມີແຕ່ວ່າຜັກດັນເບິ່ງແຍງນຳກັນເນາະ ເຂດຂອງທາງນ້ອງມາຍນ້ອງທາຍ. ດຽວຈັ່ງຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງເພິ່ນອີກນຳກັນອີກຄືເກົ່າເນາະພີ່ນ້ອງເນາະ. ແຕ່ກ່ອນອື່ນ ໄປ ບາດນີ້ພີ່ນ້ອງໄປຫາທາງແມ່ຮ້າງແຊກ່ອນເນາະ ເປັນຈັ່ງໃດເດ້ເນາະ. ມີຄູ່ຄອງແລ້ວບໍ່ຈັກພີ່ນ້ອງເອີຍເນາະ. ແຕ່ວ່າມີແລ້ວບໍ່ຈັກ ແຕ່ວ່າເພິ່ນບໍ່ຍັງ ບໍ່ຍອມເປີດເຜີຍເນາະ. ດຽວຖາມນຳກັນມື້ນີ້ພີ່ນ້ອງເອີຍເນາະ. ໄປເນາະ. ເປັນແມ່ຮ້າງນີ້ກໍ ຫ້ວຍ ຫຼາຍພ້າຫຼາຍປີມາແລ້ວເດ້ລາວກໍເນາະ. ເຮົາຊິຂ້າມໄປທາງໃດບາດນີ້ພີ່ນ້ອງເອີຍເນາະ. ຊິໂຄ້ງມາພີ້ຄືເກົ່າຫັ້ນແຫຼະນີ້ເນາະ. ເປັນໂຮງຮຽນເນາະ. ປ້າ ຫຍ້າຜະດຶກແທ້ນີ້ເນາະ. ບໍ່ມີງົວບໍ່ນີ້ພີ່ນ້ອງ? ບໍ່ມີງົວບໍ່ນີ້ເນາະ? ຢູ່ໃນກິນເນາະ ຕຸ້ຍເດ້ນີ້. ນ້ຳ. ໂອ້ ຫຼໍ່ເນາະ ຫຼໍ່ຫຼິ້ນ. ພີ່ຕູ້ ນ້ອງຈົງຢູ່ຢູ່ບໍ່? ນ້ອງຈົງຢູ່ຢູ່ບໍ່? ໄປແລ້ວ. ໄປເຮັດວຽກບໍ່? ໄປໄຮ່ເນາະ. ບໍ່ຢູ່ເນາະ ນ້ອງຈົງ. ອັນນີ້ກໍອີກຄົນໜຶ່ງໄດ໋ ອັນນີ້ກໍພີ່ນ້ອງເນາະ ແຕ່ວ່າເຮົາບໍ່ໄດ້ເຂົ້າມາແຕ່ນານແລ້ວ. ນ້ອງຈົງ. ອໍ ກັບມາບັດນີ້ປ່າກ້ວຍກ່ອນໜ້າເນາະ ຢູ່ແຖວນີ້ ຮົກມາຮອບນີ້ມີເຮືອນມີຊານ. ອັນນີ້ເຮືອນນ້ອງໃດພີ່ນ້ອງເນາະ. ຝາເຮືອນລາວໄປເບິດເລີຍ. ບໍ່ໄດ້ແຕກຕ່າງເຮືອນອັນທາງນ້ອງອອນນັ້ນກັບພີ່ນ້ອງເນາະ. ທາງນ້ອງອອນກະຈັກເປັນຈັ່ງໃດຊ່ວງນີ້ກະເນາະ ແຕ່ວ່າດີແລ້ວພີ່ນ້ອງເອີຍ ຕອນຊ່ວງນັ້ນກະເຮົາເຮັດໜັກເລື່ອງນ້ຳເລື່ອງໃນ ບັດນີ້ກະມີນ້ຳໃນທາງບ່າວບຸນເອົານ້ຳເຂົ້າໃຫ້ແລ້ວກະຈະໂອເຄແລ້ວບັດນີ້ເນາະ ສຳລັບທາງນ້ອງອອນ. ເບິ່ງວັນເວລາກ່ອນ ຊິເຂົ້າໄປຢ້ຽມຢາມ ຖາມຂ່າວລາວກ່ອນເນາະ. ໂອ້ ເນາະ ຫຼາຍຄົນແທ້ນີ້ເນາະ. ໂທ້ ບໍ່ສະບາຍດີປານໃດ. ອັນນີ້ຫ້ອງຄົວເນາະ. ເອົາອອກມາພີ້ກ່ອນກໍໄດ້ເນາະ. ໂອ້ ເປັນຊາວຫວຽດແລ້ວວັນນີ້. ສະບາຍດີ. ໂດຍ ສະບາຍດີ ສະບາຍດີລະ ນ້ຳມື ນ້ຳມື ສະບາຍດີ. ເອີ ໂອ້ຍ ຈັກປີແລ້ວເກາະ? 2. ຮະ? 2 ປີ. ຄືຝຣັ່ງນ້ອຍແທ້ເນາະ. ບໍ່ ຮາໂລ ຢ້ານຢູ່ ມັກແວ່ນເດ້. ເອົາເຂົ້າມາຮົ່ມພີ້ກ່ອນກໍໄດ້. ຄືໃສ່ຊຸດອັນມາແປກແທ້ມື້ນີ້ ບໍ່. ສະບາຍດີບໍ່? ຢູ່ດີມີແຮງຢູ່ເນາະ. ອັນນີ້ຫ້ອງຄົວເຈົ້າບໍ່ນີ້? ໂດຍ. ເອົ້າ ອັນ ມັນຢູ່ດິນເຂົາເຈົ້າບໍ່? ບໍ່. ບໍ່ໄດ້ແມ່ນດິນຂອງອັນບໍ່? ດິນນັ້ນນີ້. ດິນຂອງເຂົາເຈົ້າ ເຮືອນຫຼັງນີ້ບໍ່? ເອົາ ເພິ່ນເຮັດໃຫ້ເຮັດຢູ່ເຮັດກິນຢູ່ນີ້ໄດ້ບໍ່ຊະ? ໄດ້. ເພິ່ນບໍ່ໄດ້ເວົ້າຢູ່ບໍ່? ບໍ່ໄດ້ວ່າບໍ່? ໂດຍ ບໍ່ໄດ້ເວົ້າຫຍັງ. ຄືບໍ່ເຮັດຢູ່ໃນຫ້ອງຄົວພຸ້ນ? ມັນບໍ່ນັ້ນບໍ່? ຕຳເຄື່ອງເອື້ອຍເຮົາແລ້ວ. ໝ່ອງເຮືອນຄົວຫັ້ນໃດ. ໂດຍ. ຈັກແມ່ນຫຍັງ ກິນບໍ່ໄດ້ເນາະ ເຕັມ. ກໍເລີຍເຮັດກິນຢູ່ນີ້ເນາະ. ໂດຍ. ເພາະວ່າ ກິນຂ້າວແລ້ວບໍ່? ກິນມາແລ້ວ ຮຽບຮ້ອຍແລ້ວ ກິນມາ ຍັງຂຶ້ນເຮືອນນີ້ຮະ. ກິນຂ້າວ. ໃຊ່ອາຍະ ໄປຮັບຈ້າງ. ໄປຮັບຈ້າງ. ໂດຍ. ໂອ້ ຮັບຈ້າງອີ່ຫຍັງເກາະ? ຮັບຈ້າງເຂົ້າ. ປູກເຂົ້າ. ປູກເຂົ້າ. ໂດຍ. ຫາລາຍວັນເນາະ. ເອີ້ນແມ່ໄດ້ແລ້ວບໍ່ນີ້? ເອີ້ນຊື່ໄດ້ແລ້ວບໍ່? ກໍໄດ້. ໄດ້ແລ້ວບໍ່? ໂດຍ. ໂອ້. ຖ້າເອີ້ນຊື່ເຮົາແຊ່ ແຊ່. ເກັ່ງແລ້ວຊະເນາະ. ໂດຍ. ປາກເວົ້າແລ້ວ ປາກເປັນແລ້ວ ເປັນແລ້ວ. ຊ່ວງນີ້ອັນເຮັດຫຍັງຊະ ອັນສາວແຊເຈົ້າ ເຮັດວຽກຫຍັງ? ເຮົານີ້ ເຮັດວຽກເຮັດງານຫຍັງຊ່ວງ? ກະແລ້ວເຮັດວຽກເຮົາກະໄປຮັບຈ້າງແຫຼະ. ຮັບຈ້າງ. ໂດຍ. ອໍ ມື້ວານນີ້ເຮົາໄປຮັບຈ້າງຂຸດ ຄືປູກໄມ້ວິກເດ້. ປູກໄມ້ວິກ. ໂດຍ. ຄົນລາວມາຊື້ດິນຢູ່ບ້ານເຮົາ ສະພອດຈະປູກໄມ້ວິກ ຈະເຮົາໄປຮັບຈ້າງ. ໄປຮັບຈ້າງເນາະ. ໂດຍ. ແລ້ວໝົດບ້ານເຮົານີ້ໄປ. ໂອ້ ເນາະ ຖືວ່າພໍມີໄດ້ໄລ່ເນາະ. ໂດຍ. ມື້ນີ້ບໍ່ໄດ້ໄປມື້ນີ້ເນາະ? ມື້ນີ້ພັກຜ່ອນ. ມື້ນີ້ພັກຜ່ອນກ່ອນ. ໂດຍ. ມື້ອື່ນໄປອີກ. ໂຍ ຢູ່ຫຼັງບ້ານຫຼັງຫ້ອງຄົວນັ້ນ ມີຂອງປູກຂອງຝັງຫຍັງແດ່? ກໍບໍ່ມີຫຍັງ. ບໍ່ໄດ້ປູກຫຍັງບໍ່? ໂດຍ. ປູກແຕ່ມະເຂືອ ແຕ່ວ່າ ແລ້ວກໍໄປ ແຕ່ໄວ້ເລີຍກິນກັນ. ໄປຍ່າງພາເລາະເບິ່ງແດ່ຈັກໜ້ອຍເນາະ. ຢູ່ນຳກັນເນາະ ທັງເອື້ອຍເນາະ. ໂດຍ ເອື້ອຍກໍຢູ່ນີ້. ໂອ້ ນີ້ ເປີດອ່າງ. ໂອ້ ໃຜສະອາບນ້ຳນະ? ນີ້ ຫຼານບໍ່? ໂດຍ ຫຼານ ລູກເອື້ອຍ. ໂອ້ ເນື້ອທີ່ນີ້ກໍຍັງກວ້າງຢູ່ທາງຫຼັງພີ້ກໍເນາະ. ແຕ່ວ່າປູກຂອງປູກຂອງຝັງກໍຍັງອັນນັ້ນຢູ່ເນາະ. ມາປູກ ປູກກໍອັນນັ້ນເດ້ ບໍ່ງາມແຫຼະ ດິນແບບນີ້. ຄືບໍ່ເອົາໝາກມ່ວງມາປູກແດ່ ບໍ່ມີບໍ່? ປູກມ່ວງ. ໂອ້ຍ ຄັນປູກໝາກມ່ວງກໍ ມັນເຮືອນນີ້ ເອົາກໍໄປ. ບໍ່ ນີ້ປູກໃສ່ຮິມ ມັນເຫຼືອເນື້ອທີ່ຫຼາຍຢູ່ ໝາກມ່ວງສາມລະດູເດ້ ໝາກມ່ວງມັນ ໝາກມ່ວງຫຍັງ. ບໍ່ມີ ບໍ່ມີຂາຍນະ. ໂດຍ ໝາກມ່ວງຈັກສອງສາມຕົ້ນນີ້ມາປູກໃສ່ຮິມນີ້ ພໍໄດ້ກິນໝາກ ເພື່ອລູກສາວ 2-3 ປີນີ້ ໂອ້ຍ ໄດ້ກິນໄດ້ນີ້ 2 ປີເຕັມທີ່ກໍໄດ້ກິນໝາກແລ້ວ. ເບິ່ງ ມັນຈະໝວກແວ່ນເດ້. ແສບຕາ ກໍເລີຍໃສ່ແວ່ນ. ກະດັນລີ ຈືດ. ອັນທາງນີ້ເດ້ ສາວແຊ ເປັນຈັ່ງໃດ ທາງຄອບຄົວເຂົາເຈົ້າ ທາງບ່າວນ້ອຍນີ້? ສະບາຍດີ ບໍ່ເປັນຫຍັງ. ເຂົາເຈົ້າອັນເຮັດວຽກເຮັດງານຫຍັງຊະຊ່ວງນີ້? ເຮັດວຽກປູກເຂົ້າແຫຼະ ຍັງບໍ່ແລ້ວປູກເຂົ້າ. ຍ່າງມາພີ້ກ່ອນ. ອັນນີ້ພີ່ນ້ອງ ນີ້ແຫຼະ ນີ້ໄດ້ເຮືອນຫຼັງນີ້ແລ້ວເນາະ. ໂດຍ. ຕໍ່ມານີ້ພີ່ນ້ອງ ອັນສຸຂະພາບຮ່າງກາຍລາວນີ້ກໍອັນໂອເຄແລ້ວເນາະ? ໂດຍ. ບໍ່ໄດ້ເປັນຄືເກົ່າບໍ່? ບໍ່ໄດ້ຄືເກົ່າ. ບໍ່ໄດ້ຊັອກ ບໍ່ໄດ້ຫຍັງບໍ່? ດີແລ້ວ. ດີຂຶ້ນແລ້ວເນາະ? ໂດຍ. ໂອ້ຍ ດີຫຼາຍຊະເນາະ. ຄ່ອຍບຳບັດໄປເລື້ອຍໆຫັ້ນແຫຼະເນາະ. ໂດຍ. ນີ້ແຫຼະ ດີແລ້ວ ເຮັດໄຮ່ເຮັດສວນແລ້ວ ໄປຕະຫຼອດ. ແຂງແຮງແລ້ວເນາະ. ໂດຍ. ຮ້ອນເນາະ. ປາດ ສະບາຍດີ. ອ່ະ ດຽວໄປ ດຽວໄປພຸ້ນກໍໄດ້ ໄປເບິ່ງທາງຫ້ອງຄົວກ່ອນບັດນີ້ເນາະ. ຄືວ່າມີຫ້ອງຄົວບັດບໍ່ໄດ້ອັນເຮັດກິນຢູ່ນີ້ເນາະ. ມີເຄື່ອງຂອງຫຼາຍຊັ້ນບໍ່? ໂດຍ. ໂອ້ ພະລະກິດ ໃສ່ໃຈ ໃສ່ລອງເປີດເບິ່ງຢູ່. ກະແຈແລ້ວ ເອົາກະແຈກ່ອນ. ລອງເປີດເບິ່ງຢູ່ຫາເນາະ. ລັອກໄວ້ເດ້ເນາະ ຢ້ານຄົນນັ້ນເນາະ. ໂດຍ. ຄົນຂະໂມຍເດ້ເນາະ. ອັດ ເບິ່ງເດັກນ້ອຍຫຼິ້ນເດ້. ຢ້ານເດັກນ້ອຍຫຼິ້ນເນາະ. ເອົາ ເບິ່ງນຳກັນຫັ້ນແຫຼະພີ່ນ້ອງ. ເຮັດ ເຕັມ. ອໍ ເຮັດບໍ່ໄດ້ ໂຕ ແມ່ນຫຍັງແມ່ນຢາບາດນີ້ເນາະ. ໂອ້ ແບບນີ້ແຫຼະ ເປັນຫ້ອງເກັບເຄື່ອງເລີຍເນາະ. ເຕັມເຄື່ອງເອື້ອຍເຮົາ. ອັນນີ້ລົດຈັກເຈົ້າບໍ່ນີ້ນະ? ໂດຍ ລົດຈັກເຮົາ. ເປັນຈັ່ງໃດໃນການຂັບຂີ່ ຂັບເຄື່ອນ ຖະໜົນຫົນທາງໃຫຍ່ອອກໄດ້ປົກກະຕິແລ້ວບໍ່? ກໍບໍ່ໄດ້ຮຽນ ກໍເປັນ ບໍ່ໄດ້ ເຮົາຂັບມາ ແຕ່ກໍເວລາເຮົາຂັບ ແຕ່ເວລາເຮົາບໍ່ໄດ້ຂັບແບບນີ້ແຫຼະ. ຍັງບໍ່ເປັນ. ສ່ວນຫຼາຍນີ້ເຈົ້າມັກຂີ່ໄປແບບທາງເສັ້ນໃດ? ໄປນຳປ່ານຳຫຍັງຊີ້ບໍ່? ໂດຍ. ຕາມທາງຖະໜົນໃຫຍ່ຊິອອກເລື້ອຍຢູ່ບໍ່? ບໍ່ເລີຍ. ບໍ່ ຄັນວ່າຂັບຢູ່ໂຮງຮຽນນີ້ໄດ້. ຂີ່ແຕ່ໄດ້ຢູ່ໂຮງຮຽນ. ໂດຍ. ອອກໄປທາງອື່ນທາງໄກນຳບໍ່ໄດ້? ບໍ່ໄດ້. ເອົາ ຄ່ອຍຝຶກຄ່ອຍຝົນເນາະ. ລົດຖີບນີ້ເດ້ສາ ຂອງໃຜນີ້ ຂອງເຈົ້າບໍ່ອັນນີ້ກະ? ໂດຍ ຂອງເຮົານີ້ແຫຼະ. ລົດຖີບ ຊ່ອງເບົາລຸງເຮີມແຫຼະຊື້ໃຫ້. ໂອ້ ມີສອງລະບົບເລີຍອັນນີ້ເນາະ. ສອງຄັນເລີຍ. ສອງຄັນ ເຮົາບໍ່ເປັນລົດນີ້ ຮຽນລົດນີ້ກ່ອນ. ເປັນລົດນີ້ ກໍ ຕົວນີ້ເດ້ສາ ເປັນແລ້ວບໍ່? ໂດຍ. ຕົວນີ້ຂີ່ໄດ້ແລ້ວບໍ່? ໂດຍ ຂີ່ແລ້ວ ເປັນແລ້ວ. ໂດຍ ເປັນແລ້ວ. ເປັນແລ້ວເນາະ. ເອົາເນາະ. ເຄື່ອງຂອງເນາະ. ເຄື່ອງຫຼານຫັ້ນແຫຼະ. ເສື້ອຜ້າໄວ້ຊັ້ນ ເສື້ອຫຼານຫັ້ນ. ເສື້ອຜ້າຫຼານບໍ່? ໂດຍ. ແຕ່ກີ້ວ່າຊິເຮັດຫ້ອງຄົວຢູ່ນີ້ເນາະ. ໂດຍ. ແຕ່ວ່າສ່ວນຫຼາຍກໍຄື ຕຳແລເຄື່ອງກໍເຮັດບໍ່ໄດ້ເຮືອນຄົວ. ຈັກຊິເອົາໄວ້ໃສທາງນີ້ເນາະ. ໂອ້ ໃສ່ເຮືອນຄົວເກົ່ານີ້ແຫຼະ. ຍ້າຍໄປປຸກເຂົ້າ ໜຶ້ງເຂົ້າຢູ່ເນາະ ຢູ່ໝ່ອງດິນເຂົາເຈົ້າເນາະ. ໂດຍ. ໄປເນາະ ປິດໄວ້ຊະພີ່ນ້ອງເອີຍ ລັອກໄວ້ກ່ອນ. ຄັນບໍ່ລັອກໄວ້ດຽວເດັກນ້ອຍເຂົ້າໄປຫຼິ້ນເນາະ. ໂດຍ. ເສື້ອຫຍັງຄືເປັນແນວນີ້ເນາະ? ເພິ່ນຮ້ອງຊຸດແບບໃດ ກະໂປງບໍ່? ໄປນັ່ງຢູ່ບັນໄດພຸ້ນກໍໄດ້. ມາພີ້ກ່ອນກໍໄດ້. ນີ້ກໍໄດ້. ນັ່ງນີ້ກ່ອນກໍໄດ້ ຊາແຊ. ໂອ້ ເພິ່ນມາຂາຍຫຍັງກັນນະ? ເພິ່ນມາຂາຍຫຍັງ? ນະ ມາຂາຍ ຂາຍແນວຢູ່ແນວກິນບໍ່? ຫ້ອງກິນເຂົ້າ. ຫ້ອງກັບເຂົ້າ. ໂດຍ ຫ້ອງໝູ່ກິນເຂົ້າ. ຂາຍໝາກສາລີ. ບໍ່ເອົາບໍ່? ເນາະ ເອົາໄປ ຈະຂຶ້ນໄປນັ່ງໝ່ອງນີ້ກໍໄດ້ຊະ ໄປ. ດຽວມີແນວພູດຄຸຍນຳກັນອີກເນາະ. ຂໍອະນຸຍາດເດີ. ໂອ້ຍ ໄປເນາະ. ເອົາ ມາເບິ່ງເທິງເຮືອນເນາະ. ເອົາ ນັ່ງນີ້ກ່ອນກໍໄດ້. ອັນເຮືອນເຈົ້ານີ້ມີຕູ້ເຢັນນີ້ເດ້ເນາະ? ບໍ່ມີ. ເອົ້າ ຄືວ່າເຫັນບ່າວບຸນແກ່ມາໃຫ້ຢູ່. ນີ້ກະບໍ່ມີນີ້ ຕູ້ເຢັນລະ ນະບ່າວເຮົາເດ້. ອໍ ບໍ່ແມ່ນບໍ່? ໂດຍ. ໂອ້ ນຶກວ່າ ຄືວ່າບໍ່ມີຕູ້ເຢັນເດ້ນະ ບໍ່ມີເນາະ? ບໍ່ມີ. ຮ້ອນເອົ້າເນາະ ມື້ນີ້ຝົນຕົກຢຸດຫາ ນີ້ຈົນຮ້ອນແຮງ. ໂດຍ. ຜູ້ບ່າວໂທມາຫຼິ້ນນຳຢູ່ບໍ່? ແມ່ ບໍ່ມີຜູ້ບ່າວເດ້. ມັນມາແຕ່ບຸນ ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ໂອ້ຍ ແມ່ນດອກ ເປັນໄປບໍ່ໄດ້ດອກ ບໍ່ມີຜູ້ບ່າວ. ຍັງຜູ້ສາວ ຍັງຈັ່ງຊີ້ເນາະ ມີຢູ່ແລ້ວນີ້. ແບະລະແບະ. ສ່ວນຫຼາຍນີ້ຜູ້ບ່າວທາງໃດໂທມາຫຼິ້ນ? ກໍບໍ່ມີຜູ້ບ່າວ. ຄັນໂທມີແຕ່ຫົວໜ້າໃຈບຸນແຫຼະ. ຖືວ່າເປັນໂສດມາຈັກປີແລ້ວເກາະ? ເຮົາບໍ່ຮູ້ແຫຼະອາຍຸ. ຕັ້ງແຕ່ເຈົ້າເລີກກັບຜົວເຈົ້າ ຈັກຮອດບໍ່ 3 ປີ? ຮອດ. ຮອດໄດ້ເນາະ. ໂອເຄ ຮອດເອົາໄປໜ້ອຍເນາະ. ໂອ້ຍ ເອົາ ຄືເກົ່າຫັ້ນແຫຼະ ແຊເດີ. ໂດຍ. ພໍດີທາງອ້າຍເນາະ ຄົນເກົ່າຄົນເດີມຫັ້ນແຫຼະ. ເອົາ ເຈົ້າໝູນມາພີ້ນີ້ ໝູນມາພີ້ນີ້ ມັນອາດຈະໝູນມາແບບຊີ້ ມັນບໍ່ຄ່ອຍຕົງ. ລະ ດີກວ່ານອນ. ນອນຫຼິ້ນແຫຼະເນາະ. ເອົາ ຫັ້ນແຫຼະເນາະ. ອັນກ່ອນໜ້າເດ້ ເປັນຈັ່ງໃດ ເອົາໄປໃຊ້ຫຍັງ? ເສີມສວຍບໍ່? ຮະ? ໃຊ້ຫຍັງກະໃຊ້ ຢາກເຮັດຜົມນີ້ແຫຼະ. ເງິນ ໄປເຮັດມາແລ້ວບໍ່? ເງິນຈະໃຫ້ປີນີ້ກະຍັງບໍ່ພໍ. ແບບນີ້. ເອົາໄປເຮັດຜົມຊະບໍ່ຕອນນັ້ນ? ໂດຍ. ເຮັດມາແລ້ວບໍ່? ຍັງ. ເອົ້າ ຄືຍັງບໍ່ພໍເງິນຈະໃຫ້ເດ້. ໂອ້ຍ ຍັງບໍ່ພໍ. ມັນເທົ່າໃດໄປລີດຜົມນະ? ເສີມສວຍແລ້ວເນາະ. ເຮົາໄປມື້ອື່ນ ເຮົາຢາກໄປມາ ຫຼານເຮົາຍັງຮັບຈ້າງ ຢາກໄດ້ເງິນ ຢາກໄດ້ສົ່ງເສື້ອແບບນີ້ແຫຼະ. ຫຼານໃຫ້ໄປສົ່ງ ດຽວຊິໄດ້ໃຫ້ຫຼານພາໄປ. ໂດຍ. ແລ້ວກໍຊິໄປພ້ອມກັນເນາະ. ໂດຍ. ສ່ວນຫຼາຍນີ້ໄປເຮັດຢູ່ໃສ? ຢູ່ຊາຍແດນ. ຊາຍແດນພຸ້ນ. ໂດຍ. ບໍ່ແມ່ນຢູ່ເຊໂປນບໍ່? ໂດຍ ຊາຍແດນ. ໂອ້ ໄກເຕີບເດ້ເນາະ. ບໍ່ໄດ້ໄກແຫຼະ ເຮົາເຄີຍໄປ ບໍ່ໄດ້ໄກ. ໂອ້ ຊາຍແດນຫວຽດພຸ້ນມັນກໍໄກເຕີບແຫຼະ ຈາກນີ້ກະ ບໍ່ໄດ້ໄກ ສ່ຳເຊໂປນນີ້ແຫຼະ ບໍ່ໄດ້ໄກສ່ຳໃດ. ເສີມສວຍເນາະ ແລ້ວກໍອັນເຮັດເລັບບໍ່? ເອົ້າ ຜູ້ສາວບໍ່ເນາະ? ແມ່ນຫຍັງມືເຈົ້າເປັນຫຍັງ ມັນຄືດຳ ມັນຄືແດງໄປແນວນັ້ນ? ຢາເດ້. ຢາແດງບໍ່? ຢາແດງທາ. ໂດຍໆ ໂອ້ຍ ບໍ່ແມ່ນມາບັດໜ້ານີ້ຊິບໍ່ແມ່ນສີຜົມປ່ຽນ. ບໍ່ ເຮົາບໍ່ໄດ້ປ່ຽນສີ ເຮົາບໍ່ໄດ້ຍ້ອມສີ ເຮົາເຮັດຜົມສະໄລແບບນີ້. ເຮັດຜົມສະໄລ. ໂອ້ ເຮົາບໍ່ໄດ້ຍ້ອມສີ. ໂດຍໆໆ ໂອເຄຊະເນາະ ໜຶ່ງ ສອງ ສາມ ເອົາ ຄັນ ດຽວພຸ້ນແຫຼະບາດນີ້ເນາະ ດຽວຊິອັນນີ້ພີ່ນ້ອງເອີຍ ມອບເງິນໃຫ້ທາງສາວແຊອີກກ່ອນເນາະ ພໍດີທາງອ້າຍຄົນເກົ່າຄົນເດີມເດີ ສາວແຊເດີ. ໂດຍ ເອົາ ເປັນເງິນກໍຈຳນວນ 600,000 ກີບ. ໂດຍ ຂອບໃຈເດີ ບ່າວຊຽງ. ໂດຍ ອັນນັ້ນເດີ ເອົາເສີມສວຍເນາະ ແມ່ນວ່າເສີມສວຍແລ້ວເອົາໄວ້ເວລາຈຳເປັນ ຄືເວົ້າຫັ້ນແຫຼະເນາະ. ໂດຍ ຊື້ຢູ່ຊື້ກິນ ຫຼືວ່າເອົາເວລາຈຳເປັນ ລູກໄຂ້ເຈັບໄຂ້ໄດ້ປ່ວຍຈັ່ງຊີ້ເນາະ. ຢາກຖາມ ຂໍອະນຸຍາດຖາມ ກະໃຫ້ນີ້ເງິນນີ້ກະອັນຊ່ວຍເຮົາ ຕັ້ງໃຈຊ່ວຍເຮົາມາ ອັນຢາກໄດ້ເຮົາ. ໂດຍ ເຮົາຢາກຫາ ຢາກຮູ້ເດ້ ເຂົ້າໄປ ເອີຍ ຊ່ວຍນາງແຊທຸກຍາກ ເຮົາຢາກມີບຸນ ເຮົາດີໃຈ ຄັນຢາກໄດ້ເຮົາ ໂອ້ຍ ເຮົາບໍ່ພໍໃຈເດ້. ແມ່ ເປັນຈັ່ງໃດ ດີໃຈໃຊ່ບໍ່? ໂດຍ ແບບໃດ? ເຮົາແບບໃດ ເຮົາຍັງຄິດລ້ຽງລູກອ່ອນໃຫຍ່ກ່ອນ ເຮົາຍັງບໍ່ໄດ້ຄິດເອົາຜົວແບບນີ້. ອໍ ເອົາ ຊິເປັນຫຍັງເນາະ. ມັນກະ ພີ່ນ້ອງເພິ່ນກະວ່າເຈົ້າຄິດຖືກແລ້ວ ໃຫ້ລູກໃຫຍ່ກ່ອນ. ໃຫ້ລູກໃຫຍ່ເປັນແສບເປັນສາວ ຫຼືວ່ານັ້ນກະດູແລນັ້ນຈັ່ງ ເຮົາເວົ້າຕັ້ງຄລິບນີ້ຄັນໄປ ໂອ້ຍ ເຮົາຊ່ວຍແດ່ ຊ່ວຍຢາກໄດ້ເດ້ ເຮົາບໍ່ ເຮົາ ໃຫ້ລູກໃຫຍ່ກ່ອນຈັ່ງ ຄັນວ່າມີຄອບຄົວເນາະ. ໂດຍ ດຽວເອົາຜົວມາປັບນີ້ ລູກຍັງບໍ່ທັນໃຫຍ່. ໂດຍ ລາງເທື່ອບັດເຈົ້າບັດໄດ້ທ້ອງ ໄດ້ລູກອີກບັດ ໂດຍ ຜູ້ນັ້ນແຫຼະບາດນີ້ເນາະ. ໂດຍ ມັນຊິຍາກ. ໂດຍ ແບບນີ້ ດີແລ້ວ ດີແລ້ວເນາະ. ໃຫ້ຕັ້ງໃຈຊ່ວຍເຮົາກໍສາທຸ. ເອົາ ແບບແມ່ລ້ຽງດ່ຽວເດ້ເນາະ. ເພິ່ນຊ່ອຍ ເພາະວ່າກໍນີ້ແຫຼະພີ່ນ້ອງເອີຍ ເປັນຜູ້ຍິງແດ່ເນາະ. ລູກເຕົ້າກໍຍັງນ້ອຍຢູ່. ແຕ່ຫົວໜ້າໄປນຳເຮົາ ໂອ້ຍ ເຮົາໂອນເຈົ້າເງິນຕະຫຼອດ ຕະຫຼອດ ຄູ່ມື້ ຄູ່ມື້ ກໍນີ້ເຮົາຢາກໄດ້ ໂອ້ຍ ບໍ່ໄດ້ແລ້ວ. ໂອເຄເນາະ ມາ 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 ອອກມາພີ້ກ່ອນ ເດີນທາງໄດ້ບາດນີ້ ໄປກ່ອນ ໄປປະກ່ອນ ມາເລັວ. ເຢຍລະ ມາ ມາ ແປັບດຽວເນາະ ເປັນສາວເດ້ ໃຫຍ່ໄວພີ່ນ້ອງເອີຍ ມື້ນີ້ກະ ເອົາ ເອົາແຫຼະ ຕາມນັ້ນເດີ ສາວແຊເດີ. ໂດຍ ດຽວມື້ໜ້າມື້ໃນ ດຽວມາຢ້ຽມຢາມຖາມຂ່າວໃໝ່. ໂດຍ ເນາະ ເອົາ ຍິນດີນຳ ມື້ນີ້ ມື້ໜ້າດຽວຈະໄດ້ເຫັນຊົງຜົມປ່ຽນໄປຈັກເນາະ ເສີມສວຍງາມພີ່ນ້ອງເອີຍເນາະ ຫຼືວ່າຈັ່ງໃດກະຍັງວ່ານຳກັນອີກເທື່ອໜຶ່ງເນາະ. ອັນນີ້ເພາະວ່າທາງຜູ້ໃຫຍ່ເພິ່ນກະຊົດຊ່ອຍມາ. ໂດຍ ເພິ່ນກໍເຂົ້າໃຈຫັ້ນແຫຼະເນາະ. ໂດຍ ຄັນຫົວໜ້າໃຈບຸນຊ່ວຍເຮົາ ເຮົາດີໃຈແບບນີ້ແຫຼະ. ຄັນຫົວໜ້າມາຢາກໄດ້ເຮົາ ໂອ້ຍ ເຮົາຍັງບໍ່ຄິດເອົາຜົວນະ. ກັບເຮົາຄົນລາວເທິງນີ້ ບໍ່ຄືກັນນະ ຄົນໄທແບບນີ້ແຫຼະ. ນັ້ນແຫຼະເນາະ ເວົ້າສູ່ກັນຟັງເນາະ ມີຫຍັງກໍເວົ້າ ໂດຍ ປົກກະຕິຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຄືເກົ່າເນາະ ນ້ອງແຊ ຍົກມື ຝາກຂອບມຸກຂອບໃຈທາງອ້າຍເພິ່ນແດ່. ຂອບໃຈເດີອ້າຍໃຈດີ ໃຫ້ຊ່ວຍນ້ອງເດີ ຊ່ວຍນ້ອງເງິນ ອອນອ້າຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຫາເງິນກໍໄດ້ກວ່ານີ້ເດີ. ໂດຍ ອ້າຍ ອັນສຽງກໍຄືກັນ ອັນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຫາເງິນອອນລາຍກວ່າຄົນເດີ. ໂອ້ຍ ສາທຸ. ເອົາ ເອົາເນາະ ໄປ ບາດນີ້ກັບກ່ອນບາດນີ້ເດີ. ຢູ່ດີມີແຮງ ພົບພໍ້ກັນໃໝ່ເນາະ. ອ້າຍກິນເຂົ້າກິນນ້ຳເທື່ອໜຶ່ງ. ບໍ່ເອົາ ບໍ່ເອົາ ບໍ່ເປັນຫຍັງ ຂອບໃຈຫຼາຍໆ ບໍ່ ເອົາໄວ້ຫັ້ນແຫຼະ ເປັນຫຍັງດອກ ເອົາໄວ້ຫັ້ນແຫຼະເດີ ນີ້ ເອົາໄວ້ຫັ້ນນີ້ ໃຫ້ຜູ້ນ້ອຍນີ້ແຫຼະ ຊື້ຂະໜົມໃຫ້ລາວເດີ. ສາມເທື່ອແລ້ວຈະໃຫ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ດີແລ້ວ ດີແລ້ວເນາະ. ໂດຍ ເອົາ ເອົາ ໂອເຄເດີ ສາວແຊເດີ. ໂດຍ ຂອບໃຈເດີ. ໂອ້ ເອົາ ສະບາຍດີເດີ. ສະບາຍດີ. ໂດຍ ໂດຍ ຂອບໃຈກ່ອນ. ບາຍບາຍກ່ອນເດີ. ສະບາຍດີ ສະບາຍດີເດີ. ສະບາຍດີກ່ອນ. ໄປ ສະບາຍດີ ນົບມື ນົບມື ສະບາຍດີ ນົບມື ສະບາຍດີເດີ. ທຸຈາເດີ. ໂອ້ ເນາະ ເອົາ ເອົາເນາະ ບັດນີ້ເດີນທາງໄປຕໍ່ອີກກ່ອນ. ໂອ້ຍ ໂດຍໆ ໄດ້ຫຍັງເນາະກິນ ເຂົ້າທ່ຽງເນາະ. ຈະໂດຍ ຈະໂດຍ ແຊບໆ. ໂອ້ ມາແຕ່ທາງໃດນະພີ່ນ້ອງເອີຍເນາະ. ເອົາ ໂອເຄເນາະພີ່ນ້ອງເນາະ ກະແວະມາຢ້ຽມຢາມອັບເດດ ແລ້ວກະເປັນສະພານບຸນໃຫ້ທາງອ້າຍເພິ່ນເນາະ ມອບເງິນຈຳນວນ 600,000 ກີບໃຫ້ທາງນ້ອງແຊນີ້ແຫຼະພີ່ນ້ອງເອີຍເນາະ. ເອົາ ມື້ນີ້ກະບໍ່ຊຽງກະຊິໄດ້ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ. ໂອ້ຍ ເຈັບທ້ອງແລ້ວບັດນີ້ພີ່ນ້ອງເອີຍ ເວົ້າໄປເວົ້າມາບັດນີ້ຈັກແມ່ນກິນບໍ່ຊັ້ງມື້ເຊົ້ານີ້ກະເນາະ. ຊິຂໍອະນຸຍາດໄປຫ້ອງນ້ຳຫ້ອງໃນກ່ອນບັດນີ້ພີ່ນ້ອງເນາະ. ເອົາເນາະ ຄລິບນີ້ກະມີແຕ່ວ່າຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍໃຈດີເນາະ ຄືເກົ່າຄືເດີມເດີເນາະ ຈາກຝັ່ງໄທ ແລ້ວກະຂອບອົກຂອບໃຈພີ່ນ້ອງເຮົາເນາະ FC ທີ່ເຂົ້າມາເປັນກຳລັງໃຈເບິ່ງເນາະ ຕັ້ງແຕ່ຕົ້ນຈົນຈົບເດີເນາະ. ເອົາ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ເບິດສູ່ຄູ່ສູ່ຄົນເນາະ. ເອົາ ມື້ນີ້ບໍ່ຊຽງລາໄປກ່ອນ ພົບພໍ້ກັນ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.